ທ່ານຜູ້ຊົມ ບາງກົກມັກອອກຫຼາຍຈົນລົ້ນຈົນເຕັມຈັ່ງຊີ້ເນາະ ເຮົາຈະປ່ຽນເອົາໂຄລະນີ້ມາໃສ່. ເພື່ອບໍ່ຢາກໃຫ້ມັນລົ້ນເສຍຫາຍ ເອົາຕົວນີ້ໃສ່. ອັນນີ້ເຮົາຊິໄດ້ປົດອອກເນາະ ອັນນີ້ເຮົາຊິໄດ້ປົດອອກ ເຮົາໃສ່ອັນນີ້ແທນ ຈະປະມານນີ້ເນາະ. ຕົວນີ້ກໍອອກຫຼາຍພໍສົມຄວນ ແຕ່ລະມີດນະ ຈົນເຕັມຈົນລົ້ນ ເຮົາຈະໄດ້ປ່ຽນ ຈະໄດ້ປ່ຽນ. ດຽວນີ້ເຮົາກໍປ່ຽນແລ້ວເນາະ. ປະມານນີ້. ມາ ຕອນນີ້ນະ ລົ້ນຖ້ວຍແຕ່ລະເທື່ອນະ ເອົາຕຸກນີ້ມາໃສ່ນີ້ຍອມເລີຍ ບໍ່ລົ້ນ. ມື້ນີ້ນະ ໄດ້ຜົນເນາະ ການ DIY ຕຸກເສດວັດຖຸ. ເຮົາມາເບິ່ງຜົນງານຈາກຕົ້ນນີ້ເບິ່ງ. ໂອ້ ນີ້ພີ່ນ້ອງ ເຮົາສາມາດເອົາອອກ ຖອກນ້ຳຖິ້ມ. ອັນນີ້ເປັນການ DIY ເນາະ ເສດວັດຖຸນີ້ ມັນຈະບໍ່ລົ້ນຖ້ວຍນະ ແຕ່ລະເທື່ອລົ້ນຖ້ວຍນະ ຖ້ວຍນ້ອຍນະ.